ສະບາຍດີທຸກຄົນ. ມື້ນີ້ມື້ເຂົ້າພັນສາເນາະ ມື້ນີ້ເນາະ. ມື້ນີ້ບ່າວນ້ອຍກໍຊິລົງໄປໃສ່ບາດ ມື້ນີ້ມື້ເຂົ້າພັນສາມື້ນີ້. ດຽວຊິລົງໄປໃສ່ບາດເນາະ. ທາງກໍຢາກເປື້ອນແດ່ເນາະ. ແຕ່ວັດຫາເຮືອນກະປະມານ ແຕ່ວັດຫາເຮືອນກະປະມານອັນນັ້ນ ປະມານ 800 ແມັດເນາະ ແຕ່ວັດຫາເຮືອນ. ແຕ່ວ່າເຂົາເຈົ້າໃສ່ແລ້ວ ແຕ່ຕອນນີ້ກໍເລີ່ມຢາກສວຍໆແລ້ວເນາະ. ດຽວນີ້ກໍ 7 ໂມງແລ້ວ. ບັດຮອດວັດ ບ່າວນ້ອຍຊິຖ່າຍໃຫ້ເບິ່ງອີກເນາະ. ດຽວນີ້ບ່າວນ້ອຍກໍໄດ້ ເຮົາກໍໄດ້ລົງມາຮອດວັດແລ້ວເນາະ. ດຽວນີ້ກໍໄດ້ລົງມາຮອດວັດແລ້ວ ດຽວນີ້ ຄົນກຳລັງຫຼັ່ງມາຫຼາຍເຕີບເນາະ. ດຽວຊິເບິ່ງອຸປະກອນໃສ່ບາດຂອງເຮົາ ອຸປະກອນໃສ່ບາດຂອງບ່າວນ້ອຍ. ກິນນີ້ແວ່ຊື້ຂະໜົມມື້ກີ້. ຄົນກຳລັງຫຼັ່ງລົງມາຫຼາຍບໍລິເວນວັດເນາະ. ຖອຍມາເດີ ຜູ້ເຝົ້າກະເພນຈະໄດ້ດອກ ມາທຳພິທີຂ້າທາງນີ້ ເຮົາກໍເຫັນພະອາຈານໃຫຍ່ເພິ່ນ ສັນຈະເພນບ້ານນີ້ ເຮົາໄປກິນເຂົ້າແລງກໍຍັງຢາກກັນເນາະ. ເວົ້າແບບນີ້ເດີ ຊິເວົ້າແກນຫຼາຍ ເວົ້າງ່າຍໆ ເຂົ້າໃຈດີ. ບ້ານເຮົາ ບ້ານໃຫຍ່ບ້ານຍາວ ນັບແຕ່ຕະພັງແດງພຸ້ນລົງມາ ທີ່ບ້ານສາມພຸດ ອິຍັງ ອິພຸດທັງ ອາຍຸວັດທະນັງ ເອ ຈິວິຕັງ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເອ ຈິ ນາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ເອ ຈິວິຕັງ ນາວະນິບພານັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ອາຍຸວັດທະນັງ ເອ ຈິວິຕັງ ນັງ ສະລະນັງ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັງຄານຸພາເວນະ ສະທາ ໂຫນຕຸ. ໄປເບິ່ງໂລດຢູ່ຊ່ອງຢູທູບ. ມື້ເຂົ້າພັນສາ ມື້ນີ້ສາວໆ ມັນກໍລົງມາໃສ່ບາດໄດ້ມື້ນີ້ໄດ໋. ພາກັນມາຖ່າຍຮູບຢູ່ນີ້ເນາະ ໜ້າພະຍານາກນີ້ແຫຼະ. ອັນນີ້ກໍ ນ້ຳກໍມາກພີ່ນ້ອງເອີຍ ຖ້ວມຫາງພະຍານາກເລີຍ. ມາອີກແລ້ວ ລະວັງໃຫຍ່ຂອງເຮົາ ມື້ໃສ່ບາດໄດ້ມື້ນີ້ໄດ້ ມື້ເຂົ້າພັນສາ. ຄັກບໍ່ ຄັກຢູ່ເນາະ. ກໍຕອນນີ້ຫາເປັນພອນທີ່ບໍ່ໄດ້ຢາກແລ້ວ ເປັນພອນທີ່ຖືກປະກາດຖືເປັນຂອງໂບຮານແຕ່ປະຖົມມາແລ້ວ. ສາທຸເດີ ຂໍໃຫ້ຫຼວງພອນແກ້ວທັງສາມເປັນຜູ້ນຳສະເໜີ ຄືພະພຸດ ຄືພະທຳ ຄືພະສົງພະເຈົ້າ ມາປົກເກົ້າ ມື້ເຂົ້າພັນສາເດີພີ່ນ້ອງເດີ ໃຜຢາກເບິ່ງແນວໃດກໍເບິ່ງເອົາໂລດ ດູດີດູຫຍັງ ແນວໃດໃຫ້ລົດພັດລົງໄປຕາມນ້ຳ ແນວໃດງາມໃຫ້ຍາມເຊົ້າ ພຽງໃດເຈົ້າຖືບາດຍາມ ບຸນທີ່ເຈົ້າກໍ່ສ້າງມາ ເປັນບຸນເລີຍ. ສາທຸ ເດີ. ນີ້ແຫຼະພີ່ນ້ອງເອີຍ ເຮົາມາທຳບຸນໄວ້ ຈາກບ້ານໃໝ່ໄປສະຫວັນ ໄປຈາກສາລີມາທອງ ຢູ່ຄົງຢູ່ບ້ານຟ້າ ສາຈາກເປັນຈັກໜ້າ ເປັນຈັກຕາເອົາຈາກພໍ່ ເປັນທີ່ມານີ້ຍອດຕໍ່ຟ້າ ສາລາເລສະກອນດານ ທີ່ໃດວະ ທ້າວຈອຍ ແລະ ນາງຕິງ ກະເປັນຄອບຄົວເດ້ນີ້ເນາະ ຄອບຄົວທ້າວຈອຍ ນາງຕິງ ກະເພິ່ນມາຕໍ່ຍອດສ້າງພະຍານາກ 100,000 ກີບ ກຳມະການ ເຂົ້າຄືນແລ້ວ ສາທຸ ເດີ ມາອີກແລ້ວ ແກ້ວແກ່ນສັດທາດີ ເພິ່ນທັງມີໃຈໃສມາປ້ອນບຸນລວມໄວ້ ສາທຸ ທຸກເດືອນ ທຸກເດືອນເດີ. ເຂົ້າມາໄດ້ເນາະ ດີໃຈຫຼາຍ. ນາງຕິງ ພ້ອມດ້ວຍຄອບຄົວ 100,000 ກີບ ໄດ້ຮັບແລ້ວ. ນາງແປ 50 ພັນ. ການໃສ່ບາດເນາະ ຄືວ່າເສັດສິ້ນສຳເລັດເນາະພີ່ນ້ອງເນາະ ສຳລັບມື້ເຂົ້າພັນສາປີນີ້ເນາະ ປີ 2022 ນີ້. ສຳລັບຄລິບນີ້ ບ່າວນ້ອຍກໍຊິຈົບໄວ້ສ່ຳນີ້ພີ່ນ້ອງ. ຈັ່ງໃດກໍຝາກກົດຕິດຕາມເດີພີ່ນ້ອງ ຝາກກົດໄລກົດແຊແດ່ເນາະ ເປັນກຳລັງໃຈໃຫ້ບ່າວນ້ອຍທຳຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ ໄປເຈີກັນຄລິບໜ້າເດີພີ່ນ້ອງເດີ.